ທ່ານຮອງປະທານຄະນະກຳມະການປົກຄອງແຂວງວຽງຈັນ ເຄື່ອນໄຫວຊີ້ນຳວຽກງານຢູ່ພະແນກເຕັກໂນໂລຊີ ແລະ ການສື່ສານ. ໃນວັນທີ 13 ກຸມພາ 2026 ນີ້, ທ່ານປະລິນຍາເອກ ສີວຽງໄຊ ໂອລະບູນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງວຽງຈັນ ໄດ້ເຄື່ອນໄຫວຊີ້ນຳວຽກງານຢູ່ພະແນກເຕັກໂນໂລຊີ ແລະ ການສື່ສານ, ໂດຍມີທ່ານ ພູທອງ ພັນທະວົງ ເລຂາຄະນະພັກຮາກຖານ, ຮັກສາການຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງວຽງຈັນ ພ້ອມດ້ວຍພະນັກງານພາຍໃນພະແນກດັ່ງກ່າວ ແລະ ບັນດາບໍລິສັດດ້ານໂທລະຄົມມະນາຄົມ ແລະ ໄປສະນີພາຍໃນແຂວງເຂົ້າຮ່ວມ. ທ່ານ ພູທອງ ພັນທະວົງ ເລຂາຄະນະພັກຮາກຖານ, ຮັກສາການຫົວໜ້າພະແນກ ໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງພະແນກເຕັກໂນໂລຊີ ແລະ ການສື່ສານໃນໄລຍະຜ່ານມາວ່າ, ພະແນກເຕັກໂນໂລຊີ ແລະ ການສື່ສານແຂວງວຽງຈັນ ປະກອບມີຮັກສາການຫົວໜ້າພະແນກໜຶ່ງທ່ານ, ຄະນະພະແນກໜຶ່ງທ່ານ, ຫົວໜ້າຂະແໜງຫ້າທ່ານ, ຮອງຂະແໜງຫົກທ່ານ, ມີພະນັກງານລວມທັງໝົດ 23 ຄົນ, ຍິງ 10 ຄົນ ແລະ ຄົງປະກອບສ້າງດ້ານກົງຈັກການຈັດຕັ້ງປະກອບມີຫ້າຂະແໜງການ. ທົ່ວແຂວງວຽງຈັນມີໜຶ່ງສາຂາບໍລິສັດໄປສະນີລາວ ແລະ ບໍລິສັດເອກະຊົນທີ່ໃຫ້ການບໍລິການໄປສະນີ ລວມມີຫົກບໍລິສັດ, ສີ່ສາຂາ, ໜຶ່ງສູນຄັດແຍກ ແລະ 144 ປ່ອງບໍລິການ ເຊັ່ນ ຕົວແທນບໍລິສັດຂົນສົ່ງຮຸ່ງອະລຸນ, ອະນຸສິດ, ມີໄຊ, DHL, ZTO ແລະ ກຽງໄກ, ກວມເອົາ 11 ຕົວເມືອງທົ່ວແຂວງວຽງຈັນ. ປັດຈຸບັນທົ່ວແຂວງມີສາມບໍລິສັດທີ່ໃຫ້ການບໍລິການດ້ານໂທລະຄົມ ຄື ບໍລິສັດ LTC, ບໍລິສັດ ETL ແລະ ບໍລິສັດ Unitel. ມີສູນບໍລິການທັງໝົດ 24 ແຫ່ງ, ໃນນີ້ສູນບໍລິການຂັ້ນແຂວງສາມແຫ່ງ ແລະ ສາຂາຂັ້ນເມືອງ 21 ແຫ່ງ. ມີສາຍໃຍແກ້ວແສງທັງໝົດ 17,828 ກິໂລແມັດ, ກວມເອົາ 11 ເມືອງທົ່ວແຂວງ. ສາມາດໃຫ້ການບໍລິການລະບົບ 2G ກວມເອົາ 100 ສ່ວນຮ້ອຍ, 3G ກວມເອົາ 85 ສ່ວນຮ້ອຍ, 4G ກວມເອົາ 90 ສ່ວນຮ້ອຍຂອງຈຳນວນບ້ານທັງໝົດ ແລະ ການບໍລິການ 5G ແມ່ນໄດ້ເລີ່ມທົດລອງເປີດນຳໃຊ້ຢູ່ເທດສະບານເມືອງວັງວຽງ. ປັດຈຸບັນມີຜູ້ນຳໃຊ້ໂທລະສັບມືຖືທັງໝົດ 491,699 ເລກໝາຍ, ສາມາດຂຶ້ນທະບຽນໄດ້ທັງໝົດ 427,799 ເລກໝາຍ. ຈຳນວນເລກໝາຍທີ່ບໍ່ໄດ້ລົງທະບຽນ 63,891 ເລກໝາຍ, ເທົ່າກັບ 87 ສ່ວນຮ້ອຍຂອງເລກໝາຍທັງໝົດ. ມີເສົາສົ່ງສັນຍານໂທລະສັບ BTS ທັງໝົດ 890 ເສົາ, ທຽບໃສ່ປີ 2020 ເພີ່ມຂຶ້ນ 98 ເສົາ. ມີຮ້ານຈຳໜ່າຍອຸປະກອນໂທລະຄົມມະນາຄົມ ແລະ ຊິມກາດ ຈຳນວນ 191 ຮ້ານ. ມາຮອດປັດຈຸບັນຍັງເຫຼືອຕົວຈິງ 179 ຮ້ານ ແລະ ຜົນງານດ້ານອື່ນໆອີກ. ໃນໂອກາດນີ້, ທ່ານປະລິນຍາເອກ ສີວຽງໄຊ ໂອລະບູນ ໄດ້ຊີ້ນຳໃຫ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ຮັກສາຄວາມສາມັກຄີເປັນເອກະພາບພາຍໃນບົນພື້ນຖານແນວທາງນະໂຍບາຍຂອງພັກ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ກ້າເຮັດ, ກ້າຮັບຜິດຊອບຕໍ່ໜ້າທີ່ວຽກງານ, ປັບປຸງແບບແຜນວິທີດຳລົງຊີວິດໃຫ້ປອດໃສ, ເອົາໃຈໃສ່ກໍ່ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຄົ້ນຄວ້າສ້າງນິຕິກຳລຸ່ມກົດໝາຍເພື່ອຄວາມສະດວກໃນການຕິດຕາມຄຸ້ມຄອງໃຫ້ແກ່ວຽກງານດິຈິຕອນຢູ່ແຂວງວຽງຈັນ, ພັດທະນາພື້ນຖານໂຄງລ່າງໃຫ້ຕິດພັນກັບການຫັນເປັນທັນສະໄໝໃນຂອບເຂດທົ່ວແຂວງວຽງຈັນ, ສຸມໃສ່ພັດທະນາຊັບພະຍາກອນມະນຸດໃຫ້ໄດ້ຕາມແຜນຍຸດທະສາດການພັດທະນາຊັບພະຍາກອນມະນຸດ, ເພີ່ມທະວີເອົາໃຈໃສ່ສ້າງລະບົບຄຸ້ມຄອງ ແລະ ປ້ອງກັນລະບົບດິຈິຕອນ, ຮັບປະກັນຄວາມປອດໄພ, ຫຼີກລ່ຽງການແຮັກຂໍ້ມູນຕ່າງໆ, ເອົາໃຈໃສ່ຂະຫຍາຍລະບົບສັນຍານ, ຮັບປະກັນໃຫ້ໄດ້ບໍລິການຢ່າງທົ່ວເຖິງ.